ສະບາຍດີ, ຂ້າພະເຈົ້າ ທ້າວ ກິດສະຍາພອນ ຄຸດທະວິຊິດ, ວັນນີ້ຈະມາອ່ານບົດຄວາມເລື່ອງ ອາຫານຄົນລາວ, ວັດທະນະທຳລາວ, ອາຫານຄົນລາວ ຫຼາຍຊະນິດແມ່ນຄ້າຍຄຶງກັບອາຫານອີສານໃນປະເທດໄທ. ໂດຍທົ່ວໄປ, ອາຫານລາວບໍ່ຄ່ອຍມີລົດຊາດເຜັດ, ລົດຊາດທຳມະຊາດຫຼາຍ. ເຄື່ອງປຸງຕົ້ນສະບັບໃຊ້ພຽງແຕ່ເກືອ. ໃນປັດຈຸບັນ, ຄົນລາວທົ່ວປະເທດນິຍົມໃຊ້ແປ້ງນົວຫຼາຍຂຶ້ນ. ອາຫານລາວແຕກຕ່າງກັນໄປຕາມແຕ່ລະພາກພື້ນ ແລະ ຍັງຄົງມີອິດທິພົນຂອງອາຫານການລ່າເມືອງຂຶ້ນຂອງຝຣັ່ງ ແລະ ຍັງເປັນທີ່ນິຍົມໃນລາວ, ໂດຍສະເພາະເຂົ້າໜຽວ ຫຼື ເຂົ້າຈີ່ລາວ ທີ່ເຮັດດ້ວຍເຂົ້າຈີ່ຝຣັ່ງ ບັນຈຸເຂົ້າໜົມຕ່າງໆ ເຊັ່ນ ຊີ້ນໝູຫວຽດ, ໝູຈືນ, ແຈ່ວບອງ ແລະ ຜັກສົດ, ຊຶ່ງແຕກຕ່າງກັນໄປຕາມແຕ່ລະພາກ.